ຂ້ານ້ອຍມີພະຄຳຂອງພະເຈົ້າ ທີ່ຈະມາໜູນໃຈຊຶ່ງກັນແລະກັນເນາະ. ໃນເວລາທີ່ຂ້ານ້ອຍສຶກສາ ກ່ອນທີ່ຈະມາຮຽບຮຽງໃຫ້ເປັນ ລຽງລຳດັບໃຫ້ມາເປັນຄຳສອນ ຫຼືວ່າການແບ່ງປັນນີ້ ຂ້ານ້ອຍກໍໄດ້ຮັບພອນ. ເລື່ອງຂອງມື້ນີ້ກໍຢາກໃສ່ຊື່ເລື່ອງ ສວນເອເດນເນາະ ຊີວິດຢູ່ໃນພະເຈົ້າ ແຕ່ວ່າເປັນເຫດການຢູ່ໃນສວນເອເດນ. ພີ່ນ້ອງຄືຊິຄຸ້ນເຄີຍແຫຼະເນາະ ວ່າເຫດການໃນສວນເອເດນເປັນຈັ່ງໃດຈັ່ງໃດ ແລະ ຂ້ານ້ອຍຈະອ່ານສອງສາມຂໍ້ ແລ້ວຫຼັງຈາກນັ້ນຈັ່ງຊິເອົາມາປະຕິດປະຕໍ່ກັນເນາະ ຢູ່ໃນສວນເອເດນ. ຂ້ານ້ອຍຢາກຈະເລີ່ມອ່ານພະຄຳຂອງພະເຈົ້າຈາກພະທຳປະຖົມມະການ ບົດທີ 2 ເລີ່ມຂໍ້ທີ 9 ແລະກະກະໂດດໄປຂໍ້ 15 16 17 ໄດ້ບັນທຶກໄວ້ຈັ່ງຊີ້ວ່າ ໃນສວນແຫ່ງນີ້ ພະເຈົ້າຢາເວ ພະເຈົ້າໄດ້ບັນດານໃຫ້ມີຕົ້ນໄມ້ທຸກຊະນິດ ໃບຂຽວງາມດີ ແລະ ໝາກໄມ້ກໍເປັນໜ້າຢາກກິນ. ໃນກາງສວນນັ້ນ ພະອົງໄດ້ບັນດານໃຫ້ມີຕົ້ນໄມ້ທີ່ໃຫ້ຊີວິດ ແລະ ຕົ້ນໄມ້ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ. ໄປຂໍ້ 15 ບາດນີ້ ແລ້ວພະເຈົ້າຢາເວກໍ ພະເຈົ້າກໍໄດ້ເອົາຊາຍຜູ້ທີ່ພະອົງໄດ້ສ້າງມານັ້ນ ໄປເຝົ້າຮັກສາ ແລະ ເບິ່ງແຍງສວນ. ແລ້ວພະເຈົ້າຢາເວ ພະເຈົ້າສັ່ງລາວວ່າ ໝາກໄມ້ທຸກຕົ້ນໃນສວນນີ້ເຈົ້າກິນໄດ້ ເວັ້ນໄວ້ແຕ່ຕົ້ນທີ່ໃຫ້ຮູ້ຈັກຄວາມດີ ແລະ ຄວາມຊົ່ວ. ເຈົ້າຢ່າກິນໝາກໄມ້ໃນຕົ້ນນັ້ນ, ຖ້າເຈົ້າຂືນກິນເມື່ອໃດ, ເຈົ້າກໍຈະຕາຍເມື່ອນັ້ນ. ພີ່ນ້ອງໄປບົດທີ 3 ບາດນີ້ ຂໍ້ທີ 22 ເຖິງ 24. ແລ້ວພະເຈົ້າຢາເວກໍໄດ້ກ່າວວ່າ ບັດນີ້ມະນຸດໄດ້ກາຍເປັນເໝືອນຜູ້ໜຶ່ງໃນທ່າມກາງພວກເຮົາ ແລະ ທັງຮູ້ຈັກຄວາມດີ ຮູ້ຈັກຄວາມຊົ່ວ. ເຮົາຈະບໍ່ອະນຸຍາດໃຫ້ພວກເຂົາຍື່ມືໄປປິດກິນໝາກໄມ້ຈາກຕົ້ນທີ່ໃຫ້ຊີວິດມາກິນ ແລະ ມີຊີວິດນິລັນດອນ. ສະນັ້ນພະເຈົ້າຢາເວຈຶ່ງໄດ້ຂັບໄລ່ພວກເຂົາໃຫ້ອອກໄປຈາກສວນເອເດນ ແລະ ໃຫ້ພວກເຂົາຂຸດດິນຟັນໄມ້ໃນບ່ອນທີ່ພວກເຂົາໄດ້ຖືກສ້າງມາຂຶ້ນມາ. ເມື່ອພະເຈົ້າຂັບໄລ່ມະນຸດອອກຈາກສວນແລ້ວ, ພະອົງກໍໄດ້ເອົາເທວະດາເຄຣູບມາເຝົ້າສວນຢູ່ທາງທິດຕາເວັນອອກ ແລະ ມີດາບທີ່ລຸກເປັນແສງໄຟແກວ່ງໄປມາທົ່ວທຸກທິດ ເພື່ອປ້ອງກັນບໍ່ໃຫ້ເຂົ້າໄປໃກ້ຕົ້ນໄມ້ແຫ່ງຊີວິດນັ້ນ. ອາແມນ. ຂໍໃຫ້ເຮົາໄດ້ອະທິຖານນຳກັນເນາະ. ພະບິດາເຈົ້າ, ຂອບຄຸນພະອົງສຳລັບພະຄຳຂອງພະອົງ. ໝູ່ຂ້ານ້ອຍອະທິຖານຂໍພະວິນຍານບໍລິສຸດເຈົ້າເປັນຜູ້ຊົງນຳພາ, ປະທານຄວາມເຂົ້າໃຈ ແລະ ໃຫ້ຄວາມສາມາດໃນການຈື່ຈຳ ແລະ ນຳເອົາໄປໃຊ້. ຊ່ອຍໝູ່ຂ້ານ້ອຍ, ໂດຍສະເພາະຊ່ອຍຂ້ານ້ອຍດ້ວຍ ທີ່ຈະແບ່ງປັນກັບພີ່ນ້ອງ. ພາວະນາອະທິຖານຢ່າງນີ້ຕໍ່ພະອົງໃນພະນາມພະເຢຊູເຈົ້າ. ອາແມນ. ສວນເອເດນບໍ່ແມ່ນເລື່ອງໃໝ່ເນາະ, ເຮົາເຄີຍໄດ້ຍິນມາເລື້ອຍໆ, ແຕ່ວ່າມື້ນີ້ຢາກແຍກຍ່ອຍອອກມາ. ຂ້ານ້ອຍກໍພະຍາຍາມທີ່ຈະໃຫ້ມັນເປັນ ໃຫ້ມັນງ່າຍ, ແຕ່ວ່າຈັກຊິງ່າຍສ່ຳໃດເນາະ. ໜຶ່ງ ຢາກໃຫ້ງ່າຍຕໍ່ຄວາມເຂົ້າໃຈ, ສອງ ຢາກໃຫ້ງ່າຍຕໍ່ການຈື່ໄດ້, ສາມ ຢາກໃຫ້ງ່າຍຕໍ່ການນຳເອົາໄປໃຊ້, ສີ່ ຢາກໃຫ້ງ່າຍຕໍ່ການແບ່ງປັນກັບຄົນອື່ນໄດ້. ວ່າມັນຊິງ່າຍປານໃດນີ້ ລອງໆເບິ່ງ. ແລະ ຂ້ານ້ອຍໄດ້ແຍກຍ່ອຍອອກ ໝາຍເຖິງຊີວິດຢູ່ໃນພະເຈົ້າເນາະ, ຊີວິດຢູ່ໃນພະເຈົ້າ, ຊີວິດຢູ່ໃນສວນເອເດນ. ເຮົາຢູ່ຊຸມື້ນີ້ປຽບຄືກັບຢູ່ໃນສວນເອເດນທີ່ພະເຈົ້າໄດ້ສ້າງໄວ້. ເມື່ອເຮົາໄດ້ຢູ່ໃນສວນເອເດນນີ້, ໃນສວນເອເດນນີ້ມັນມີອີ່ຫຍັງແດ່? ອັນທີໜຶ່ງເລີຍ ມີການລ້ຽງດູຂອງພະເຈົ້າ. ພະເຈົ້າເປັນຜູ້ລ້ຽງ. ເວລາພະເຈົ້າສ້າງສວນເອເດນໃນພະຄຳພີ ຊຶ່ງຂ້ານ້ອຍໄດ້ອ່ານໄປແລ້ວ ກໍບອກວ່າ ໃນສວນນັ້ນພະເຈົ້າໄດ້ສ້າງໃຫ້ມີຕົ້ນໄມ້ທຸກຊະນິດ, ມີໝາກໄມ້ເກີດ ແລ້ວໃຫ້ອາດາມນີ້ໄດ້ເລືອກກິນ, ໄດ້ກິນ ໄດ້ໃຊ້, ຖືວ່າເປັນການຈັດຕຽມໄວ້. ເຮົາມາເຫັນວ່າຊຸມື້ນີ້ ພະເຈົ້າໄດ້ ສ້າງລະບົບນິເວດໃນໂລກນີ້ ເພື່ອເອື້ອອຳນວຍໃຫ້ມະນຸດນີ້ຢູ່ໄດ້. ເພາະວ່າໂລກ ທັງລະບົບຈັກກະວານ ແລະ ໂລກນີ້ແມ່ນພະເຈົ້າເປັນຜູ້ສ້າງ ແລະ ກໍມີພະເຈົ້າໄດ້ສ້າງຢ່າງອັດສະຈັນ. ຢ່າງຢູ່ໃນໂລກນີ້ ຜູ້ຂ້າເຄີຍໄດ້ເວົ້າເລື້ອຍໆ ເລື້ອຍໆ ໂດຍສະເພາະຢູ່ໃນການອົບຮົມ ບອກວ່າເມື່ອຍິ່ງໄດ້ຄົ້ນຄວ້າຕາມຫຼັກທາງວິທະຍາສາດ, ຕາມຫຼັກທາງດາລາສາດ, ຕາມຫຼັກທາງຂໍ້ມູນກ່ຽວກັບເລື່ອງໂລກນີ້ ຍິ່ງເຮັດໃຫ້ເຮົາໄດ້ເຫັນການອັດສະຈັນຂອງພະເຈົ້າ ວ່າພະເຈົ້າຊົງສ້າງມັນອັດສະຈັນແທ້ໆ ໃຫ້ມີຄື້ນແສງຕ່າງໆ, ຄື້ນສຽງຕ່າງໆ ແລະ ຄື້ນໄຟຟ້າໃນລະດັບທີ່ເໝາະສົມໃຫ້ເຮົາດຳລົງຢູ່ໄດ້. ໂລກນີ້ຖືກສ້າງຂຶ້ນມາໃຫ້ມີຮູບຊົງພໍເໝາະ, ມີຄວາມງ່ຽງປະມານ 23 ອົງສາ ແລະ ໝູນອ້ອມວົງໂຄຈອນເນ່ຍ ໝາຍຄວາມວ່າອ້ອມໂຕເອງໜຶ່ງຮອບ 24 ຊົ່ວໂມງ. ຖ້າຫາກວ່າໄວກວ່າຫັ້ນ ຊິເຮັດໃຫ້ໂລກນີ້ອອກໄປຈາກວົງໂຄຈອນ. ແຕ່ຖ້າຫາກໝູນຊ້າກວ່ານີ້ ຊິເຮັດໃຫ້ຖືກດຶງດູດເຂົ້າໄປຫາດວງຕາເວັນ. ຖ້າດຶງດູດເຂົ້າຫາດວງຕາເວັນນີ້ຢູ່ບໍ່ໄດ້, ຮ້ອນໂພດ. ແຕ່ຖ້າຫາກໝູນໄວ ອອກນອກເສັ້ນໂຄຈອນ ໜາວໂພດ, ຢູ່ບໍ່ໄດ້. ແລະ ໂລກນີ້ມີສະໜາມແມ່ເຫຼັກ ຂົ້ວໂລກໃຕ້ ຂົ້ວໂລກເໜືອ ເພື່ອປ້ອງກັນບໍ່ໃຫ້ໂລກນີ້ຖືກກະທົບຈາກລູກອຸກກາບາດ ເພາະວ່າຢູ່ໃນຈັກກະວານນີ້ມັນມີໜ່ວຍດວງດາວຫຼາກຫຼາຍຊະນິດ ແລະ ມັນບໍ່ນິ່ງ, ມັນຕຳກັນຢູ່ຕະຫຼອດ ແລ້ວກໍຊິມີສະເກັດຕ່າງໆ ແລະ ມີຫຼາຍຄັ້ງຫຼາຍເທື່ອນີ້ ແທບຊິທຸກວັນນີ້ມັນມຸ່ງເຂົ້າມາຊົນກັບໂລກເຮົາ. ແຕ່ວ່າພະເຈົ້າໄດ້ສ້າງລະບົບປ້ອງກັນໄວ້ ຄືໃຫ້ໂລກນີ້ປອດໄພຈາກລູກອຸກກາບາດເລັກໆນ້ອຍໆທີ່ຊິເຂົ້າມາກະແທກ. ເພາະວ່າສະໜາມແມ່ເຫຼັກນັ້ນດັນອອກໄປ ແລະ ເຮັດໃຫ້ພວກມັນບໍ່ໄດ້ເຂົ້າມາຫາໂລກນີ້. ອອກຫ່າງຈາກປະມານໜ້າດິນເຮົານີ້ນະ ຂຶ້ນໄປປະມານ 30 ຫຼັກ ມີຊັ້ນໜຶ່ງເພິ່ນເອີ້ນວ່າຊັ້ນໂອໂຊນ ຫຼືວ່າຟິມກອງແສງ. ພີ່ນ້ອງຜູ້ມີລົດນີ້ເຄີຍຊິຮູ້ຈັກວ່າຊື້ລົດໃໝ່ໆມາ ເຂົາບໍ່ໄດ້ແຖມຟິມກອງແສງມາ, ມັນຮ້ອນໂພດ ກໍເລີຍຕ້ອງໄປຕິດຟິມ ແມ່ນບໍ່ຜູ້ປົກຄອງ? ໄປຕິດຟິມ ແລະ ຕິດຟິມນີ້ມັນກໍໄດ້ເລືອກໄດ້ວ່າເອົາ 40 ເປີເຊັນບໍ 60 ເປີເຊັນບໍ ຕາມລູກຄ້າມັກ. ແຕ່ວ່າພະເຈົ້ານີ້ໄດ້ສ້າງໄວ້ໃຫ້ມີຟິມກອງແສງແລ້ວ ເພື່ອບໍ່ໃຫ້ລັງສີທີ່ເປັນອັນຕະລາຍນະ ຈາກດວງຕາເວັນ ຫຼືວ່າຈາກນອກໂລກນີ້ ເຂົ້າມາເຮັດອັນຕະລາຍແກ່ເຮົາ. ລັງສີນີ້ມີຫຼາຍລັງສີ, ລັງສີກາມາ, ລັງສີ UV, ລັງສີອື່ນໆໆ ທີ່ເປັນອັນຕະລາຍແກ່ເຮົາ. ແຕ່ວ່າລະບົບກອງແສງໂຕນີ້ນີ້ ມັນຊິຊ່ອຍ. ພະເຈົ້າອັດສະຈັນບໍ່? ພີ່ນ້ອງ, ມື້ກ່ອນຫັ້ນ ລູກຫຼານເຮົາຄົນໜຶ່ງບໍ່ສຳບາຍ, ດຽວນີ້ກໍຍັງນອນໂຮງໝໍຢູ່. ເວລາເຂົາເຈົ້າໃສ່ອົກຊີນີ້ນະ, ເຂົາເຈົ້າບໍ່ໄດ້ເອົາອອກມາຈາກຖັງອົກຊີແລ້ວມາແຍ່ທໍ່ເຂົ້າຮູດັງໂລດໃດ໋. ໝາຍເຖິງວ່າມັນຕ້ອງມາຜ່ານອັນນ່າ ມັນມີກະຕຸກນ້ຳກໍແມ່ນບໍ່ເນາະ, ແມ່ນບໍ່? ມັນຊິມາຟົດບອກໆໆໆຢູ່ຫັ້ນກ່ອນ ຈັ່ງເອົາອາກາດນັ້ນເຂົ້າມາຫາເຮົາ. ແລະ ພວກເຮົາຄືບໍ່ມີຜູ້ລະສາຍລະສາຍຢູ່ນີ້? ກໍເພາະວ່າພະເຈົ້າໄດ້ໃຫ້ແກັສຕ່າງໆ, ອາຍນ້ຳຕ່າງໆ ແລະ ອາຍທີ່ເປັນທາດອາຍຕ່າງໆ ຢູ່ໃນບັນຍາກາດຂອງເຮົານີ້ ເຮັດໃຫ້ເຮົາຫັນໃຈດ້ວຍຄວາມປອດໄພ. ອົກຊີເຈນນີ້ແມ້ວ່າມັນດີ, ແຕ່ພີ່ນ້ອງເຫັນບໍ່ ພວກຊ່າງປູນນີ້, ພວກຊ່າງກໍ່ສ້າງນີ້, ຖ້າຫາກວ່າເຂົາເຈົ້າຈົ່ງເຫຼັກໄວ້ນີ້, ຢ່າງໜ້ອຍໆ ເຂົາເຈົ້າເອົາປູນຫວດໄວ້ແມ່ນບໍ່? ເອົາວົງ ເອົາປູນຫວດໄວ້ເພື່ອຫຍັງ? ບໍ່ໃຫ້ມັນເຂົ້າໝ້ຽງ. ອົກຊີເຈນມັນມີປະຕິກິລິຍາ, ມັນອັນຕະລາຍ, ແຕ່ວ່າພະເຈົ້າຊ່ອຍເຮົາໃຫ້ປອດໄພ. ອາເລລູຍາ! ພະເຈົ້າອັດສະຈັນ. ຍິ່ງອ່ານຖ້ອຍຄຳຂອງພະເຈົ້າ, ຍິ່ງສຶກສາເບິ່ງ ແຮ່ງເຫັນການອັດສະຈັນຂອງພະເຈົ້າ. ພະເຈົ້າດູແລເຮົາໃຫ້ມີຝົນຕົກຕາມລະດູການຕ່າງໆ, ມີອາກາດທີ່ໃຫ້ເຮົາໄດ້ຫັນໃຈ, ມີຝົນຕົກຢູ່ໃນລະດູການຕ່າງໆ, ມີແສງແດດ, ມີຟ້າແມບເຫຼື້ອມ, ເຮັດໃຫ້ເກີດການສົມມະດຸນຢູ່ໃນອາກາດ, ສົມມະດຸນຢູ່ໃນໂລກທີ່ເຮົາຢູ່. ພະເຈົ້າຈັດຕຽມໄວ້. ພະເຈົ້າໄດ້ໃຫ້ອາດາມຢູ່ໃນສວນນະມີອາຫານການກິນຕາມການເວລາ. ຊຸມເຮົາຢູ່ບ້ານນອກບ້ານນາແຕ່ກີ້, ຍາມລະດູຝົນນະ, ຝົນຕົກໃໝ່ກິນອຶ່ງ, ໄປຂຸດຈີລໍມາກິນ, ກິນຂຽດ, ຍາມປາຂຶ້ນ ເອົາປາມາກິນທັງປາທັງໄຂ່ມັນ. ບາດແລ້ວໜໍ່ໄມ້ເກີດ ກິນໜໍ່ໄມ້ ຄືຕາມລະດູການ. ຕາມລະດູການຊິມີອາຫານຕາມລະດູການ. ຜູ້ຢູ່ໃນເມືອງກໍມີອາຫານແບບໃນເມືອງ, ຜູ້ຢູ່ບ້ານນອກກໍມີອາຫານແບບບ້ານນອກ. ຜູ້ຂ້າເອງຄົນບ້ານນອກນີ້ ຢາກເວົ້າເຂົ້າຂ້າງເຈົ້າຂອງຈັກໜ່ອຍ. ພວກກິນອາຫານບ້ານນອກນີ້ ແມ່ນວ່າບໍ່ມີໝາກແອັບເປິ້ນ ແອັບເປິ້ນກິນ ກໍກິນໝາກເລັບແມວ ກິນໝາກຄ້ອມຫົວຫຍອງ ແຕ່ມັນໝາກຂາມປ້ອມ ໝາກສົ້ມມໍ ບໍ່ເປັນປະໂຫຍດເດີ. ເຂົາບໍ່ຮູ້ເດີ ໝາກເລັບແມວເນາະ. ດຽວໄປລະຊິພາສູໄປຮູດກິນດອກ ໃຜສົນໃຈລະຈັ່ງມາຕິດຕໍ່ຫຼັງໄມ. ຊຸມື້ນີ້ແມ່ນມະນຸດເຮົາໄດ້ທຳລາຍເຮົາເອງເນາະ ບໍ່ວ່າຊິເປັນສ້າງລະບົບ ເຮົານີ້ເປັນເຫຍື່ອຂອງການໂຄສະນາ. ເວລາພະເຈົ້າສ້າງອາດາມໄວ້ໃນສວນເອເດນນີ້ ມີອາຫານທີ່ເລືອກກິນໄດ້ ແລະ ມີເສລີພາບ. ເຮົາຊຸມື້ນີ້ເຮົາລະອ້າງເສລີພາບ. ເສລີພາບນີ້ມັນກໍອັນຕະລາຍຢູ່ເດ້. ຖ້າຫາກເຮົາບໍ່ສາມາດບໍລິຫານເສລີພາບໄດ້ ເສລີພາບນັ້ນຊິກັດກິນເຮົາ. ຍ້ອນແນວນັ້ນ ແມ້ວ່າມີເສລີພາບຢູ່ນະ ໝາຍເຖິງວ່າພະເຈົ້າລ້ຽງດູ ພະເຈົ້າຈັດໃຫ້ມີທຸກສິ່ງທຸກຢ່າງ ແຕ່ອາດາມຕ້ອງບໍລິຫານເສລີພາບນັ້ນ. ມາເຖິງຍຸກສະໄໝອັກຄະສາວົກໂປໂລກໍດີ ອັກຄະສາວົກເປໂຕກໍດີ ທ່ານໄດ້ບອກວ່າ ຢ່າໃຊ້ເສລີພາບຂອງເຮົາເພື່ອເຮັດແນວບໍ່ດີ. ເຮົາມີເສລີພາບ ເຮົາມີສິດ ເຮົາມັກຮຽກຮ້ອງ ແຕ່ວ່າໃນເວລາດຽວກັນ ຖ້າເຮົາບໍລິຫານມັນບໍ່ໄດ້ນີ້ ມັນຊິທຳລາຍເຮົາ. ຊຸມື້ນີ້ເຮົາເລືອກກິນ ມີອາຫານ ໂອ້ຍ ເຂົາເຈົ້າເຮັດແບບນັ້ນແບບນີ້ມາກໍໂຄສະນາ. ພີ່ນ້ອງທັງຫຼາຍ ຄັນຊິເວົ້າໄປຫຼາຍຈັກໜ່ອຍ ເພິ່ນຊິຈ້າງຄົນມາຂ້າ. ຖ້າອາຫານໂຕໃດທີ່ຜ່ານຂະບວນການການແປຮູບຫຼາຍໆນີ້ ເປັນໄພເປັນໂທດຕໍ່ຮ່າງກາຍເຮົາ. ແຕ່ວ່າເຂົາໃຫ້ພວກດາລົມດາລາຄົນດັງມາກິນໃຫ້ເຮົາເບິ່ງ ເຮົາກໍຢາກກິນຊະແລ້ວບັດນີ້. ກັບຄືນມາຫາສວນເອເດນ, ກັບຄືນມາຫາວິຖີທຳມະຊາດ, ກັບຄືນມາຫາວິຖີບໍ່ໃຫ້ມີຂະບວນການໃນການແປຮູບອາຫານຫຼາຍ. ຢູ່ທ່າມກາງເຮົານີ້ ພໍ່ເອກນີ້ເພິ່ນໄດ້ໃຫ້ຄວາມສົນໃຈເລື່ອງວິຖີທຳມະຊາດ, ການກິນແບບວິຖີທຳມະຊາດ. ອັນໃດເຮົາບໍ່ຄວນກິນ. ແມ່ນຢູ່ເຮົາມີເສລີພາບໃນການກິນ, ແຕ່ວ່າຕ້ອງມາສຶກສາເບິ່ງວ່າໂຕໃດມັນຊິເປັນອັນຕະລາຍແກ່ເຮົາ. ເຮົາມາເບິ່ງຊຸມື້ນີ້ ຄົນອາຍຸສັ້ນເຂົ້າ ສັ້ນເຂົ້າ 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 ເປັນຫຍັງ? ແມ່ນວິຖີການກິນ, ວິຖີການນອນ, ວິຖີການອອກກຳລັງກາຍ ຫຼື ການດຳເນີນວິຖີຊີວິດຂອງເຮົາ. ບັດແລ້ວເຮົາຊິຕູແຕ່ວ່າພະເຈົ້ານີ້ບໍ່ຮັກ, ອະທິຖານເພື່ອປານໃດກໍຍັງຕາຍຢູ່. ອ້າວ ພະເຈົ້າກໍຊິວ່າ ເຮົາກໍບອກໄວ້ແລ້ວເດ້ ໝູ່ເຈົ້າຫາກບໍ່ຮ່ວມມື. ມື້ກ່ອນນັ້ນໄດ້ພໍ້ກັນກັບພີ່ນ້ອງຜູ້ຮັບໃຊ້, ພໍ້ກັນຢູ່ໃນທີ່ປະຊຸມ ເລີຍເວົ້າກັນວ່າ ຜູ້ຂ້າເອງນີ້ເປັນສິດຍາພິບານ ແລະ ໄປງານສົບເລື້ອຍໆ ແລະ ສິ່ງທີ່ເຄີຍໄດ້ຍິນໃນງານສົບທີ່ເວົ້າກັນກໍຄືວ່າ ໂອ້ ເພິ່ນນະເຮັດວຽກຫຼ້ອນໜ້າທີ່ແລ້ວ ຢູ່ໃນໂລກນີ້ ພະເຈົ້າເລີຍຮັບເພິ່ນໄປ. ຄົນທີ່ມາອັນນະ ໜູນໃຈຫັ້ນນະ ແລະ ຄູ່ສົນທະນາຂອງຜູ້ຂ້າລາວວ່າ He rushed himself. It's not God take him home. ລາວຫັ້ນເຮັດໃຫ້ລາວຕ້ອງກັບບ້ານໄວນະ, ບໍ່ແມ່ນວ່າພະເຈົ້າ, ເພາະວ່າພະເຈົ້າຕ້ອງການໃຫ້ຢູ່ເພື່ອເປັນພອນແກ່ປະຊາຊາດຢູ່ແລ້ວ. ຂ່າວປະເສີດຕ້ອງປະກາດໄປທົ່ວບັນດາປະຊາຊາດ. ຕອນນີ້ມັນບໍ່ທັນໄດ້ໄປທົ່ວ, ສະແດງວ່າຍັງຕ້ອງການຊີວິດຂອງພວກເຮົາທຸກຄົນນີ້ໃຫ້ມີສຸຂະພາບດີ ແລະ ເພື່ອເປັນພອນແກ່ປະຊາຊາດ. ບໍ່ແມ່ນວ່າຊິມາເພາະແຕ່ໜູນໃຈກັນວ່າ ເອີ ເພິ່ນເຮັດວຽກແລ້ວ. ໂອ້ຍ ຂ້ານ້ອຍກໍເລີຍວ່າ ເພາະນັ້ນຂ້ານ້ອຍປ່ຽນ, ຂ້ານ້ອຍອະທິຖານ ພະເຈົ້າຂໍຂະຫຍາຍນິມິດຂອງຂ້ານ້ອຍອອກ. ຂໍໃຊ້ຊີວິດຂອງຂ້ານ້ອຍ ໃຫ້ຂ້ານ້ອຍມີວຽກຫຼາຍ, ຂ້ານ້ອຍຍັງບໍ່ທັນຢາກກັບບ້ານ. ຖ້າພີ່ນ້ອງທັງຫຼາຍ ຄັນຜູ້ໃດຢາກເຂົ້າຊົມລົມກັບຂ້ານ້ອຍ ກັບອາຈານນຸພອນ ແບບວ່າຍັງບໍ່ທັນຢາກຕາຍໄວນີ້ ເຊີນມາເລີຍ. ເຮົາຕ້ອງເຊື່ອວ່າພະເຈົ້ານີ້ບໍ່ແມ່ນວ່າຢາກໃຫ້ເຮົາຕາຍໄວ, ພະອົງມາໃນໂລກນີ້ເພື່ອ ແລະ ຕັ້ງເຮົາໄວ້ໃນໂລກນີ້, ຕັ້ງຄຣິສຕະຈັກໄວ້ເພື່ອໃຫ້ເຮົາເປັນເສນາທິການ ແລະ ເປັນພອນແກ່ປະຊາຊາດ. ເພາະສະນັ້ນ ພີ່ນ້ອງທັງຫຼາຍ, ຢູ່ໃນສວນເອເດນນີ້ມີການຈັດຕຽມຂອງພະເຈົ້າ, ແຕ່ວ່າຢູ່ໃນຫັ້ນມີເສລີພາບ. ເຮົາຕ້ອງໃຊ້ເສລີພາບເພື່ອປະໂຫຍດ, ເພື່ອຖວາຍກຽດພະເຈົ້າ, ເພື່ອໃຫ້ສຳເລັດຕາມວັດຖຸປະສົງຂອງພະເຈົ້າ. ຢ່າສູ່ໃຊ້ເສລີພາບເພື່ອທຳລາຍໂຕເອງ. ຢ່າສູ່ໃຊ້ເສລີພາບເພື່ອທຳລາຍອົງກອນ, ທຳລາຍຄອບຄົວ. ຢ່າສູ່ບອກວ່າ ນີ້ ຂ້ອຍມັກຈັ່ງຊີ້ເດ້, ຂ້ອຍນີ້ຢ່າເດ້, ຂ້ອຍມັນເວົ້າຕົງເດ້. ໂອ້ ຈະແມ່ນເພິ່ນພາກພູມໃຈຄັກ. ຢ່າໄດ້ເຮັດຕິເຮັດກັບຂ້ອຍ ຫງາຍໄປຕິເພິ່ນ. ໂອ້ຍ ຈະແມ່ນເພິ່ນພາກພູມໃຈແຮງ. ພີ່ນ້ອງທັງຫຼາຍ, ເຮົາເອງຕ້ອງຮູ້ຈັກວ່າພະເຈົ້າໃຫ້ເຮົາຢູ່ນີ້ ມີເສລີພາບກໍຈິງ, ແຕ່ວ່າໃຫ້ໃຊ້ເສລີພາບນັ້ນເພື່ອເປັນພອນ, ເພື່ອຕອບສະໜອງຕໍ່ພະມະຫາບັນຊາ. ອາແມນບໍ່? ໃນສວນເອເດນ, ໃນສວນເອເດນ ນອກຈາກມີເສລີພາບ, ນອກຈາກມີອາຫານການກິນແລ້ວ, ມັນມີວິໄນຢູ່ໃນຫັ້ນນະ, ມີກົດລະບຽບ. ປາດໂທ້ ຂະໜາດວ່າມີແຕ່ອາດາມກັບເອວານະ ຍັງມີກົດລະບຽບເລີຍ. ຊຸມື້ນີ້ຍັງວ່າມີກົດຈະລາຈອນ ເພາະວ່າມັນມີລົດຫຼາຍຄັນແລ່ນຢູ່ໃນຖະໜົນ, ຈັກແມ່ນໃຜຊິລ້ຽວຊ້າຍ, ຈັກຊິໃຜລ້ຽວຂວາ, ຈັກໃຜທາງຫຼັກ, ຈັກໃຜທາງຮອງ, ຈັກໃຜຊິລ້ຽວອີ່ຫຍັງ, ເຂົາກໍເລີຍກຳນົດກົດຈະລາຈອນອອກມາ. ອັນຕອນນັ້ນຫັ້ນ ອາດາມກັບເອວາຢູ່ສອງຄົນໜຶ່ງ ກໍຍັງມີກົດລະບຽບ. ພີ່ນ້ອງທັງຫຼາຍ, ຊີວິດຢູ່ໃນພະເຈົ້ານີ້ ແມ່ນຢູ່ເຮົາມີເສລີພາບ. ແຕ່ກີ້ແຕ່ກ່ອນນີ້ ເຮົາຖືກຄອບງຳໂດຍອຳນາດຜີມານຮ້າຍ, ຖືກຄອບງຳດ້ວຍຄວາມບາບ, ຖືກຄອບງຳດ້ວຍຜີສາງນາງໄມ້ຕ່າງໆ, ມື້ຈົມມື້ຟູ. ຊີວິດຂອງເຮົານີ້ຂຶ້ນຢູ່ກັບຊະຕາ, ລາສີ, ມື້ວັນນັ້ນວັນນີ້, ໝາຍເຖິງວ່າຊີວິດຂອງຄົນນີ້ມັນໄປຕິດຢູ່ກັບຈັ່ງຊັ້ນ, ເນື່ອງຈາກເຮົາມີອິດທິພົນມາຈາກຄວາມເຊື່ອແບບຮິນດູ, ແບບພາມ. ຫຼາຍຄັ້ງຫຼາຍເທື່ອ ຄືປະເທດ ສປປ ລາວ ເຮົານີ້ ເພິ່ນວ່າເຮົານີ້ນັບຖືສາສະໜາພຸດ, ແຕ່ວ່າມັນປົນກັນ. ຈັກຕົວໃດແມ່ນພຸດ, ຈັກຕົວໃດແມ່ນຜີ, ຈັກຕົວໃດແມ່ນພາມ, ຈັກຕົວໃດແມ່ນຮິນດູ, ປົນກັນ. ແລະ ເຮົາມີແຕ່ຂຽນຕາມເອກະສານວ່າເຮົາສາສະໜາພຸດ. ເພາະສະນັ້ນເຮັດໃຫ້ຄວາມເຊື່ອຂອງເຮົານີ້ ທີ່ມີພື້ນຖານພື້ນເພມາແບບນັ້ນ, ມີວັດທະນະທຳມາແບບນັ້ນ, ເວລາເຮົາມາເປັນຄຣິສຕຽນແລ້ວ ເຮົາກໍຍັງຢາກຕິດຢູ່. ເພາະສະນັ້ນຄວນທີ່ຈະເຮັດການປະຕິວັດວັດທະນະທຳ. ການປະຕິວັດວັດທະນະທຳອັນນີ້ມັນໝາຍຄວາມວ່າຈັ່ງໃດ? ມັນໝາຍຄວາມວ່າປັບເຮັດໃຫ້ເຮົາມີຊີວິດໃນການປະຕິບັດທີ່ຖືກຕ້ອງ. ໃຫ້ມີຄວາມຖືກຕ້ອງໃນການປະຕິບັດ, ໃຫ້ຖືກຕ້ອງໃນການດຳເນີນຊີວິດ. ຢູ່ໃນສວນເອເດນນະ ມີກົດລະບຽບພ້ອມ. ພີ່ນ້ອງສັງເກດເຫັນຢູ່ບ່ອນໃດມີກົດລະບຽບ? ໃນສວນນັ້ນມີໝາກໄມ້, ມີຕົ້ນໄມ້ຫຼາຍຊະນິດ, ແຕ່ມັນມີຕົ້ນພິເສດຢູ່ຈັກຕົ້ນ? ສອງຕົ້ນ. ຖ້າພີ່ນ້ອງບໍ່ຈື່ບໍ່ໄດ້, ຄັນແນມມີຄົນຖາມວ່າ ມີໝາກໄມ້ພິເສດຢູ່ຈັກຕົ້ນ? ໃຫ້ພີ່ນ້ອງເຮັດທ່າຖ່າຍຮູບ. ແລ້ວໝູ່ກໍຊິຮູ້ຈັກວ່າ ມັນມີສອງຕົ້ນ. ອາຈານ, ມີໝາກໄມ້, ມີຕົ້ນ ຢູ່ໃນສວນເອເດນມີຕົ້ນໄມ້ຫຼາຍຊະນິດແມ່ນບໍ່? ແມ່ນ. ແຕ່ມີຕົ້ນພິເສດຈັກຕົ້ນ? ມັນມີສອງຕົ້ນ. ຕົ້ນໜຶ່ງແມ່ນຕົ້ນແຫ່ງຊີວິດ. ຄັນໃຜກິນແລ້ວມີຊີວິດອັນຕະຫຼອດໄປເປັນນິດເລີຍ. ແລະ ອີກຕົ້ນໜຶ່ງ ຮູ້ການດີແລະຊົ່ວ, ຄັນກິນແລ້ວຕາຍ. ຕັ້ງກົດລະບຽບໄວ້. ເອະ, ພະເຈົ້ານີ້ຄືສະມາສ້າງຕົ້ນໄມ້ອັນນັ້ນໄວ້? ກໍເພື່ອປະໂຫຍດແກ່ເຮົານີ້ແຫຼະ. ແລ້ວຫຼັງຈາກນັ້ນມີຄົນສອງຄົນໜຶ່ງ ກໍພາກັນຝ່າຝືນ, ອົດສະວ່າມັນມີອຶດໝາກໄມ້ແນ່ເນາະ. ຢູ່ໃນພະຄຳພີບອກວ່າມັນມີເຕັມສວນຢູ່ນະ. ອັນຕົ້ນທີ່ວ່າຫ້າມຫັ້ນ ກໍຍັງດັນໄປກິນ, ຈະແມ່ນຊູຊີຄັກ. ອັນຈະແມ່ນວ່າ ອັນເວົ້ານຳຜູ້ບໍ່ຢາກຟັງຄວາມຫັ້ນນະເນາະ. ຫາກຢູ່ໃນຫັ້ນກໍບອກວ່າ ແລະ ໝາກໄມ້ນັ້ນກໍໜ້າກິນ ວ່າຊັ້ນເດ້. ມັນທັງມີຫຼາຍເລືອກຢູ່, ຈັ່ງວ່າຂ້ານ້ອຍເວົ້າເຖິງວ່າເລື່ອງເສລີພາບ. ພີ່ນ້ອງທັງຫຼາຍ, ສິ່ງເຫຼົ່ານີ້ ເຮົາມາຄິດເຖິງວ່າ ຢູ່ໃນໃສກໍມີກົດລະບຽບ. ແມ້ວ່າເຮົາມີເສລີພາບໃນອົງພະຜູ້ເປັນເຈົ້າ, ເຮົາມີເສລີພາບ, ບັດນີ້ຄວາມບາບບໍ່ໄດ້ຄອບງຳເຮົາແລ້ວ, ຜີມານຮ້າຍບໍ່ສາມາດຄອບງຳເຮົາແລ້ວ. ເຮົາລົງ ແຕ່ເກົ່ານີ້ ກໍລົງເມືອທາງພາກໃຕ້ນີ້ ຢ້ານເຂົາໃສ່ຂອງເດ້, ຢ້ານເຂົາໃສ່ເຂົາລອງເດ້. ມື້ນັ້ນໄປກິນເຂົ້າຢູ່ອັນເຮືອນຮ້ານອັນແມ່ປ້າອັນໃສ ແລະ ເພິ່ນເວົ້າໃຫ້ຟັງວ່າມີຄົນອັນນ່າຂໍທານມາແຕ່ທາງໃຕ້ວ່າຊັ້ນ ແລ້ວກໍເອົາໃຫ້ຢູ່ຊຸເທື່ອຊຸເທື່ອ. ເອົາ ຄືເອົາໃຫ້ ຕີນດີມືດີຄົບອະໄວຍະວະຢູ່ ອາ ສະມາທ່ຽວແຕ່ເອົາໃຫ້ ຄັນບໍ່ໃຫ້ກໍຢ້ານມັນໃສ່ມັນລອງວ່າຊັ້ນເດ້. ມັນມາແຕ່ທາງໃຕ້ວ່າຊັ້ນ. ຫ້ວຍ ຂ້ານ້ອຍນີ້ກໍມາແຕ່ທາງໃຕ້ຄືກັນ ເຈົ້າຄືບໍ່ຢ້ານວ່າຊັ້ນ. ບໍ່ຢ້ານແຫຼະ ບໍ່ຢ້ານ ບໍ່ຢ້ານອາຈານ. ຄືໝາຍເຖິງວ່າຊີວິດເຮົາມັນຕິດຢູ່ກັບຄວາມຢ້ານແບບນັ້ນ. ບັດທີນີ້ ເຮົານີ້ເມື່ອມາເປັນຄຣິສຕຽນແລ້ວ ເມື່ອມາເຊື່ອພະເຢຊູແລ້ວ ເຮົານີ້ຖືກປົດປ່ອຍແລ້ວຈາກອຳນາດເຫຼົ່ານັ້ນ, ອຳນາດໄສຍະສາດ, ເວດມົນ, ການໄສ່ການລອງ, ຜີມານ ອີ່ຫຍັງອື່ນໆນີ້ ເຮົາຫວິດແລ້ວ. ເຮົາຫວິດຈາກສິ່ງເຫຼົ່ານັ້ນແລ້ວ, ເຮົາມີເສລີພາບໃນພະເຢຊູຄຣິດ ໃນພະເຈົ້າ. ອາແມນບໍ່? ແຕ່ວ່າມັນຍັງມີລະບຽບ. ພະເຢຊູວ່າ ຈົ່ງຮັບເອົາແອກຂອງເຮົາ, ແອກຂອງເຮົານີ້ເບົາ ພໍເໝາະ. ເຖິງແມ່ນເບົາ ກໍພີ່ນ້ອງຕ້ອງຄິດວ່າມັນກໍຍັງມີແອກຢູ່. ເພາະສະນັ້ນເຮົາຈຶ່ງເຂົ້າມາເຖິງວ່າ ເມື່ອເຮົາເປັນຜູ້ໃຫຍ່ໃນພະເຢຊູຄຣິດນີ້ ເຮົາຈຶ່ງເລີ່ມຮູ້ຈັກວ່າອັນໃດຄວນ ອັນໃດບໍ່ຄວນ, ແມ້ວ່າບໍ່ມີສິ່ງໃດທີ່ເປັນອັນຕ້ອງຫ້າມ. ແຕ່ວ່າອັນໃດຄວນເຮັດ ອັນໃດບໍ່ຄວນເຮັດ. ພະຄຳພີຈຶ່ງແນະນຳ ແລະກໍພະຍາຍາມສິດສອນກັນ ບັນດາອາຈານ ແລະ ຍາດຕິພີ່ນ້ອງວ່າ ໃຫ້ເຮົາພັດທະນາ ໃຫ້ເຮົາອ່ານຖ້ອຍຄຳຂອງພະເຈົ້າ ເພື່ອຊິໃຫ້ມັນເປັນການປູກຝັງວັກຊີນຢູ່ໃນຊີວິດຂອງເຮົາ ເພື່ອເມື່ອມີຄຳສອນແປກປອມເຂົ້າມາ ຫຼືມີຄວາມຄິດແປກປອມເຂົ້າມາ ວັກຊີນໂຕນີ້ມັນຊິຕໍ່ຕ້ານ, ມັນຊິຮູ້ຈັກວ່າ ໂອ້ ອັນນີ້ບໍ່ຖືກເດ້ ມັນຊິດັນອອກໄປ. ຫຼືມັນເປັນການສ້າງເຊັນເຊີ automatic sensor ຢູ່ໃນໃຈເຮົາ ຢູ່ໃນສະໝອງເຮົາ. ເມື່ອມີຄຳສອນແປກໆປອມໆເຂົ້າມາ ຫຼືມີຄວາມຄິດແປກໆປອມໆເຂົ້າມາ, ພະຄຳຂອງພະເຈົ້າທີ່ເຮົາສະສົມໄວ້ນີ້ ມັນຊິດັນພວກນັ້ນອອກໄປ. ນີ້ແຫຼະເປັນຫຍັງຈຶ່ງວ່າໃຫ້ອ່ານພະຄຳພີແດ່ເດີ, ຢູ່ເຮືອນກໍໃຫ້ອ່ານແດ່, ບໍ່ແມ່ນວ່າມາຖ້າຟັງແຕ່ຢູ່ໂບດ. ຄັນມາຢູ່ໂບດນີ້ ເວົ້າໜ້ອຍດຽວມັນກໍເບິດເວລາແລ້ວເດ້. ແລ້ວຫຼັງຈາກນັ້ນພັດຍັງເລີກລົງໄປແລ້ວ ມັນຍັງມາຫາເວົ້າເໜັບອາຈານອີກ. ອັນຄັນໄດ້ຖືໄມຫັ້ນແຫຼະ ບໍ່ຮູ້ຈັກຍາມລົງແຫຼະເນາະ, ພັດຍັງວ່າອີກ. ກໍເວົ້າເພື່ອພວກເຈົ້າ ເພາະວ່າຢູ່ເຮືອນກໍບໍ່ຢາກອ່ານພະຄຳພີເດ້, ເຂົາກໍເວົ້າໃຫ້ຟັງແຫຼະເນາະ, ຖືໂອກາດມາແລ້ວ. ຄັນຊັ້ນນາ ຄັນພີ່ນ້ອງໄດ້ອ່ານພະຄຳພີຢູ່ເຮືອນນະ, ທ່ອງພະຄຳພີໄດ້ແລ້ວ ເປັນຜູ້ໃຫຍ່ແລ້ວ ກໍຂຶ້ນມາກໍມີແຕ່ອາຈານນຸ ຖືກມືອາຈານນຸພອນນີ້, ອາຈານນຸພອນກໍມີແຕ່ວ່າ ດີໃຈທີ່ພີ່ນ້ອງມາໃນມື້ນີ້, ເຮົາມີການສາມັກຄີທຳໃນຄອບຄົວໃຫຍ່ເຮົາ, ຂໍໃຫ້ມີຄວາມສຸກ ຄວາມສຸກ, ຂໍພະເຈົ້າໄດ້ຮັບກຽດ, ເຮົາທຸກຄົນໄດ້ຮັບພອນ, ອາແມນ. ແລ້ວກໍລົງແລ້ວເນາະ, ແມ່ນບໍ່ອາຈານ? ເຮົາບໍ່ຕ້ອງເວົ້າຫຼາຍ. ອັນນີ້ມັນຍາກນຳ ແບບວ່າຢູ່ເຮືອນກໍບໍ່ອ່ານພະຄຳພີ, ມັນບໍ່ເຂົ້າໃຈ, ບັດນີ້ບໍ່ເຂົ້າໃຈແລ້ວຕ້ອງເວົ້າໃຫ້ຟັງ. ເພາະສະນັ້ນ ຈັ່ງໃດກໍຢ່າສູ່ເວົ້າວ່າອາຈານດາວິດລາວເວົ້າຍາວເດີ. ຢູ່ໃນພະເຈົ້າກໍມີກົດລະບຽບ, ເຮົາຈຶ່ງຮູ້ວ່າອັນໃດຄວນເຮັດ ອັນໃດບໍ່ຄວນເຮັດ. ອ້າວ ໄປອັນທີສາມ, ຊີວິດໃນພະເຈົ້ານີ້ໄດ້ຮັບການປົກປ້ອງ. ຊີວິດໃນພະເຈົ້ານີ້ໄດ້ຮັບການປົກປ້ອງ, ປົກປ້ອງຄຸ້ມຄອງ. ກະສັດດາວິດ ທ່ານໄດ້ບັນທຶກໄວ້ ເມື່ອທ່ານມີປະສົບການກັບພະເຈົ້າ, ໃຫ້ທ່ານເອງໄດ້ຊະນະສັດຕູອ້ອມຮອບ ແລະ ໄດ້ພົ້ນໄພຈາກການໄລ່ລ່າຂອງກະສັດຊາອູນ. ເພິ່ນກໍເລີຍຂຽນບົດເພງນີ້. ຂ້ານ້ອຍຊິອ່ານບົດເພງຂອງກະສັດດາວິດໃຫ້ສູ່ພີ່ນ້ອງຟັງ. ເລືອກເອົາຂໍ້ນີ້ເພື່ອພີ່ນ້ອງຊິຈື່ງ່າຍ. 2 ຊາມູເອນ ບົດທີ 22 ຂໍ້ 2 ຮອດຂໍ້ທີ 4. ພະເຈົ້າຢາເວເປັນຜູ້ຄຸ້ມຄອງຂ້ານ້ອຍ, ເປັນປ້ອມປ້ອງກັນຂ້ານ້ອຍໃຫ້ປອດໄພ. ພະເຈົ້າຂອງຂ້ານ້ອຍຄຸ້ມຄອງຮັກສາ, ຈຶ່ງພົບຄວາມປອດໄພຢູ່ໃນພະອົງໄດ້. ພະອົງເປັນດັ່ງໂລ່ປົກປ້ອງຂ້ານ້ອຍ, ທັງປ້ອງກັນໃຫ້ປອດໄພມາຕະຫຼອດ. ພະອົງຄືພະຜູ້ຊ່ອຍໃຫ້ພົ້ນຂອງຂ້ານ້ອຍ, ປົກປ້ອງ ປ້ອງກັນຈາກການຮຸນແຮງໄດ້. ເມື່ອຂ້ານ້ອຍຮ້ອງຫາພະເຈົ້າຢາເວໃຫ້ຊ່ອຍຊູ, ກໍຊົງມາຊ່ອຍກູ້ຂ້ານ້ອຍ. ພວກສັດຕູຂອງຂ້ານ້ອຍ ກໍຊົງມາຊ່ອຍກູ້ຂ້ານ້ອຍຈາກພວກສັດຕູຂອງຂ້ານ້ອຍ. ຂໍສັນລະເສີນພະເຈົ້າຢາເວ. ອັນນີ້ເປັນບົດເພງ, ເປັນຕອນໜຶ່ງຂອງບົດເພງທີ່ກະສັດດາວິດໄດ້ຮ້ອງຖວາຍກຽດແກ່ພະເຈົ້າ ເມື່ອທ່ານເຫັນວ່າພະເຈົ້ານີ້ຄືຜູ້ທີ່ປົກປ້ອງຄຸ້ມຄອງເຮົາ. ພະເຈົ້າເປັນທຸກສິ່ງ. ເຖິງແມ່ນວ່າເຮົາບໍ່ໄດ້ເຮັດ, ບໍ່ໄດ້ມາປັ້ນຮູບພະເຈົ້າຄືພະນາງກວັກ, ບາງເທື່ອເຮົາບໍ່ໄດ້ປັ້ນ ແຕ່ວ່າເຮົາຄິດວ່າພະເຈົ້ານີ້ຄືພະນາງກວັກ ຢາກໃຫ້ພະເຈົ້ານີ້ກວັກພະພອນມາ, ຢາກໃຫ້ພະເຈົ້າກວັກເງິນກວັກຄຳມາ, ຢາກໃຫ້ພະເຈົ້າກວັກຄວາມສຸຂະພາບດີມາ, ກວັກນັ້ນກວັກນີ້ມາ. ໝາຍຄວາມວ່າເຮົາຍັງຕິດຢູ່ກັບວັດທະນະທຳເດີມໆແບບນັ້ນ, ແຕ່ວ່າພະເຈົ້າຂອງເຮົານີ້ເປັນພະເຈົ້າທີ່ຊົງພະຊົນຢູ່. ພະເຈົ້າຂອງເຮົານີ້ບໍ່ໄດ້ເປັນເໝືອນກັບສິ່ງທີ່ມະນຸດສ້າງຂຶ້ນ, ແຕ່ພະເຈົ້າເປັນຜູ້ສ້າງທຸກສິ່ງ ແລະ ພະອົງນີ້ປົກປ້ອງເຮົາໃຫ້ປອດໄພ. ເອົ້າ ມັນກ່ຽວຢູ່ໃນສວນເອເດນ, ມັນກ່ຽວຈັ່ງໃດອາຈານ? ພະເຈົ້າປົກປ້ອງເຮົາ ແລະ ພະອົງສະແດງຄວາມຮັກກໍດ້ວຍການໄລ່ໜີນັ້ນເດ. ໂອ້ຍ ມາຊົງໃດອີກເນາະບາດນີ້? ພະເຈົ້າຮັກອາດາມເອວາ ກໍເລີຍໄລ່ໜີ. ຂ້ານ້ອຍວ່າ ປ້າ ຄັນຊິຍົກຕົວຢ່າງ ຊິຍົກແນວໃດເດ້ ໃຫ້ພີ່ນ້ອງຟັງ ເພື່ອຊິເຂົ້າໃຈໄດ້ວ່າ ຄັນວ່າຮັກ ພັດສາມາໄລ່ໜີ. ເພາະວ່າເວລາຂ້ານ້ອຍອ່ານພະຄຳພີ ຢູ່ໃນບົດ 3 ຫັ້ນ ເມື່ອພະເຈົ້າຊົງໄລ່ ເມື່ອອາດາມກັບເອວານີ້ກິນໝາກໄມ້ຈາກຕົ້ນທີ່ຮູ້ການດີແລະຊົ່ວ ແລະ ພວກເຂົາຊິຕາຍ. ແຕ່ຖ້າຫາກພວກເຂົາຫາກໄປຫຼົງກິນ ບາດນີ້ຫຼັງຈາກກິນໂຕທີ່ແບບເຮັດໃຫ້ຕາຍນີ້ນະ ແລ້ວແຫຼະໄປກິນຕົ້ນແຫ່ງມີຊີວິດ ບາດນີ້ ນິລັນນະ ເອີ້ນວ່າຕົ້ນນີ້ ເອີ້ນວ່າຕົ້ນນິລັນຊະເນາະ ໃສ່ຊື່ໃໝ່. ຕົ້ນນີ້ແມ່ນຕົ້ນນິລັນ, ຕົ້ນກ່ອນນີ້ແມ່ນຕົ້ນຕາຍ. ເຂົາແຫຼະໄປກິນໂຕຕົ້ນຕາຍນີ້ ເພາະວ່າເຮົາມີຕົ້ນພິເສດຈັກຕົ້ນ? ສອງ. ແລະ ພວກເຂົາໄດ້ໄປກິນຈາກຕົ້ນຕາຍ, ບໍ່ແມ່ນຕົ້ນໄມ້ຕາຍເດ້ ໝາຍວ່າກິນແລ້ວຕາຍຫັ້ນນະ. ແລ້ວບາດນີ້ຖ້າເຂົາຫາກໄປກິນໂຕທີສອງ ບາດນີ້ມັນຊິຕາຍເລີຍ, ຕາຍນິລັນ ໝາຍຄວາມວ່າມັນຕົ້ນນິລັນເດ້ ຕົ້ນທີ່ມັນຍັງ. ເພາະສະນັ້ນວິທີການທີ່ພະເຈົ້າຢາກໃຫ້ປອດໄພ, ວິທີການທີ່ພະເຈົ້າຢາກຮັກສາໄວ້ນີ້ ກໍຄືເອົາມັນອອກກ່ອນພວກນີ້ ເພື່ອວ່າບໍ່ໃຫ້ມັນມີຄວາມສ່ຽງທີ່ມັນຊິມາກິນ. ເຮົາກໍເລີຍວ່າ ຄັນຖ້າເຮົາເຂົ້າໃຈຫົວໃຈຂອງພະເຈົ້າວ່າ ຄັນວ່າຮັກເປັນຫຍັງຄືໄລ່ໜີ? ເອົາ ກໍຊິບໍ່ໄລ່ໜີຈັ່ງໃດ? ສູມັນຄົນຈອງຫອງກະດອກແມ, ສູບໍ່ເວົ້າວ່ານອນສອນງ່າຍແຕ່ມື້ເຫິງແຫຼະ. ຄັນບອກແລ້ວກໍຮູ້ໄງ ອັນນີ້ແຫຼະບໍ່ເຊື່ອໃຈສູແຫຼະ ອອກໄປກ່ອນ ໃຫ້ມັນໜີຫ່າງຕົ້ນນິລັນນີ້. ແຕ່ຕົ້ນນິລັນນີ້ ພີ່ນ້ອງຮູ້ບໍ່ວ່າປາກົດອີກຍາມໃດ? ຢູ່ໃນພະນິມິດບົດທີ 21 ເລື່ອງກຸງເຢຣູຊາເລັມໃໝ່. ແລ້ວຂ້າພະເຈົ້າກໍເຫັນເມືອງທີ່ລອຍລົງມາຈາກຟ້າ, ກຸງເຢຣູຊາເລັມໃໝ່, ມີຖະໜົນປູດ້ວຍທອງຄຳ, ມີແມ່ນ້ຳໄຫຼມາຈາກກາງເມືອງ, ສອງຟາກຝັ່ງມີຕົ້ນໄມ້ທີ່ເກີດໝາກ ແລະ ເປັນຢາ. ຖ້າຜູ້ໃດກິນໝາກຈາກຕົ້ນນັ້ນ, ຜູ້ນັ້ນຊິມີຊີວິດອັນຕະຫຼອດໄປເປັນນິດ. ໄປປາກົດຢູ່ພຸ້ນ. ຮະ? ບາດນັ້ນຈັ່ງກິນ, ເຊີນກິນໂລດ, ບໍ່ມີຕົ້ນອື່ນແລ້ວ, ຕົ້ນໂຕນັ້ນຕາຍແລ້ວບາດນີ້. ຍັງແຕ່ຕົ້ນໂຕນີ້ບາດນີ້. ຍັງ ຢ່າຟ້າວ ອົດໃຈໄວ້. ອ້າວ ຫຼັງຈາກທີ່ກິນຈາກແລ້ວເນາະ, ກິນຕົ້ນໄມ້ທີ່ກໍ່ໃຫ້ເກີດຄວາມຕາຍນີ້ ພະເຈົ້າກໍເລີຍໃຫ້ໜີກ່ອນ ເພື່ອໃຫ້ປອດໄພຈາກຄວາມສ່ຽງໃນການຊິມາກິນຕົ້ນນີ້. ເອົາລະ ຂ້ານ້ອຍເລີຍມາຄິດເຫັນວ່າ ຖ້າຫາກຢູ່ໃນເຮືອນຫຼັງໜຶ່ງ, ເຮືອນຫຼັງໜຶ່ງມັນມີຫຼາຍຫ້ອງເນາະ, ເຮືອນເຮົາມີຫຼາຍຫ້ອງ. ຖ້າຫາກມັນເກີດຫ້ອງນີ້ເປັນຫ້ອງລູກຊາຍຊະ, ເຂົາມັກຈອງເດ້, ຫ້ອງນີ້ຫ້ອງຂ້ອຍເດ້, ຫ້ອງນັ້ນຫ້ອງຂ້ອຍ, ເອົາ ຫ້ອງລູກຊາຍຫ້ອງນີ້. ແຕ່ວ່າມັນມີຄວາມສ່ຽງໄຟຟ້າຮົ່ວ, ພໍ່ແມ່ກໍຕ້ອງໃຫ້ຍ້າຍ, ຍ້າຍກ່ອນ. ຫ້ວຍ ຫ້ອງຂ້ອຍນະ, ຫ້ວຍ ຍ້າຍກ່ອນນະ. ຄັນຖ້າເຮົາເຂົ້າໃຈບໍລິບົດ ເຮົາຊິບໍ່ຄຽດໃຫ້ພໍ່ໃຫ້ແມ່, ເພາະວ່າພໍ່ແມ່ນີ້ຢ້ານເຮົາຕາຍ, ຢ້ານໄຟດູດຕາຍ, ກໍເລີຍຕ້ອງຍ້າຍໄປຢູ່ຫ້ອງ. ຫ້ອງນັ້ນກໍແມ່ນຫ້ອງເຮືອນເຮົາຄືເກົ່ານະ. ບັດນີ້ພະເຈົ້າໃຫ້ອາດາມເອວາອອກຈາກອັນສວນເອເດນນີ້ ໝາຍເຖິງວ່າອອກຈາກສວນໜຶ່ງ ແລ້ວກໍໄປຢູ່ອີກສວນໜຶ່ງ, ເພາະວ່າເບິດທັງໂລກນີ້ຂອງພະເຈົ້າເດ້. ອອກຈາກຫ້ອງນີ້ກໍໄປຢູ່ຫ້ອງນັ້ນ, ເຊິ່ມຊ້າໄດ້ສ້ອມ, ຈັ່ງຍ້າຍເຂົ້າມາກໍໄດ້. ບາງເທື່ອເຫດການເກີດຂຶ້ນໃນຊີວິດຂອງເຮົາ, ເຮົາມັກໂທດພະເຈົ້າ. ເປັນຫຍັງຄັນພະເຈົ້າເກັ່ງ, ພະເຈົ້າດີ, ພະເຈົ້າປົກປ້ອງຮັກສາ, ຄືໃຫ້ລູກຂ້ານ້ອຍເກີດອຸບັດເຫດ? ໂອ້ຍ ອະນຸຍາດໃຫ້ເກີດອຸບັດເຫດນັ້ນກໍເພື່ອເຕືອນເຈົ້າ. ຖ້າບໍ່ເຕືອນມັນກ່ອນນີ້, ມັນແຮ່ງຊິໜັກໄປກວ່ານີ້. ຂະໜາດວ່າເຕືອນໄວ້ ເຕືອນໄວ້ ເຕືອນໄວ້ ກໍຍັງດື້ຢູ່. ລາງຄົນນີ້ເອົາແລ້ວເອົາອີກ ເອົາແລ້ວເອົາອີກ ບໍ່ກັບໃຈ ບໍ່ໄດ້ເຂົ້າໃຈວ່າສິ່ງທີ່ເກີດຂຶ້ນນັ້ນເປັນການເຕືອນມາຈາກພະເຈົ້າ. ພີ່ນ້ອງທັງຫຼາຍ ຢ່າສົງໄສໃນຄວາມຮັກຂອງພະເຈົ້າ. ໃນພະທຳໂຣມບົດ 8 ນີ້ ທັງບົດເລີຍນີ້ ຂ້ານ້ອຍມັກໆ ແລະໃນຕອນທ້າຍໆບອກວ່າ ພະເຈົ້າຮ່ວມກັບທຸກຄົນທີ່ຮັກພະອົງໃຫ້ເກີດຜົນດີໃນທຸກສິ່ງ ແລະບໍ່ມີອີ່ຫຍັງທີ່ເຮັດໃຫ້ເຮົາພັດພາກ ຫຼືຫ່າງ ຫຼືແຍກເຮົາອອກຈາກຄວາມຮັກຂອງພະເຈົ້າ. ຄວາມຮັກຂອງພະເຈົ້ານີ້ໝັ້ນຄົງ. ຄວາມຮັກຂອງພະເຈົ້ານີ້ບໍ່ມີປ່ຽນແປງ. ແມ້ວ່າເຮົາຊິຢູ່ໃນສະພາບໃດ ພະເຈົ້າຮັກເຮົາ. ຖ້າຫາກມີສະຖານະການອັນໃດອັນໜຶ່ງເກີດຂຶ້ນຢູ່ໃນຊີວິດຂອງເຮົາ ພີ່ນ້ອງຢ່າໄດ້ໂທດພະເຈົ້າ. ພະເຈົ້າຢາກໃຫ້ເຮົານີ້ໄດ້ຮັບຜົນດີ. ພະເຈົ້າຢາກໃຫ້ເຮົານີ້ຄືໄດ້ສິ່ງທີ່ດີກວ່າ. ແລະຂໍຢ່າໃຫ້ເຮົານີ້ໄດ້ຕັ້ງກະທູ້ຂຶ້ນມາສົງໄສພະເຈົ້າ. ຢ່າຕັ້ງກະທູ້ຂຶ້ນມາເພື່ອໃສ່ຮ້າຍພະເຈົ້າ. ຂໍໃຫ້ເຮົາໄດ້ລະນຶກເຖິງວ່າເຫດການທີ່ເກີດຂຶ້ນນີ້ ພະເຈົ້າກຳລັງຢາກສື່ເຖິງຫຍັງ ແລະຢາກໃຫ້ເຮົາປັບປຸງແກ້ໄຂບ່ອນໃດ. ຢູ່ໃນສວນເອເດນນັ້ນ ເມື່ອພະເຈົ້າສ້າງທຸກສິ່ງແລ້ວ ເມື່ອພະເຈົ້າສ້າງທຸກສິ່ງແລ້ວ ພະເຈົ້າກໍໄດ້ເອົາອາດາມເນີ້ຍເຂົ້າມາຢູ່ ແລ້ວບອກກັບອາດາມວ່າ ອາດາມ ໃຫ້ເຈົ້າໃສ່ຊື່ສັດເດີ. ນີ້ເຮົາສ້າງສັດມາຫຼາຍແລ້ວນີ້ ໃຫ້ເຈົ້າໃສ່ຊື່ສັດ ໃຫ້ເຈົ້າໃສ່ຊື່ຕົ້ນໄມ້ ກໍໄດ້ຊື່ຕົ້ນໄມ້ເນາະ. ເຮົາສື່ສານກັນມາຮອດຊຸມື້ນີ້ ແປເປັນພາສາຕ່າງໆ. ອາດາມກໍຕ້ອງໄດ້ມາດູແລຮັກສາ. ເພາະສະນັ້ນຢູ່ໃນສວນເອເດນ ແມ້ວ່າຄົນກໍບໍ່ທັນໄດ້ຫຼາຍມື້ນັ້ນ ໃນສວນເອເດນທີ່ມີອາຫານການກິນຢູ່ແລ້ວ ແຕ່ພະເຈົ້າຍັງໄດ້ມອບໃຫ້ອາດາມນັ້ນມີວຽກ. ເຮົາເອງໄດ້ຢູ່ໃນພະເຈົ້າ ຢູ່ໃນສວນເອເດນ ໄດ້ມາເຊື່ອພະເຈົ້າ ມາເຊື່ອພະເຢຊູຄຣິດ ເຮົາກໍຍັງມີວຽກຢູ່ ໄດ້ເຮັດວຽກເດ້. ຊີວິດຢູ່ໃນພະເຈົ້ານີ້ເປັນຊີວິດທີ່ດຸໝັ່ນ. ຊີວິດຢູ່ໃນພະເຈົ້ານີ້ເປັນຊີວິດທີ່ມີຄວາມຮັບຜິດຊອບສູງ. ຢູ່ໃນຄົວເຮືອນເຮົາກໍມີຄວາມຮັບຜິດຊອບໃນລະດັບຄົວເຮືອນ, ຢູ່ໃນຄຣິສຕະຈັກມີຄວາມຮັບຜິດຊອບລະດັບຄຣິສຕະຈັກ. ຕ່າງຄົນກໍຕ່າງມີສ່ວນໃນການເຮັດວຽກ. ເຮົາມາຢູ່ໃນຄຣິສຕະຈັກໄຊສະຫວ່າງ, ພີ່ນ້ອງລອງຄິດເຖິງວະລີທີ່ເວົ້າເຖິງ ເປັນສະໂລແກນ ຫຼືວ່າເປັນຄຳວິໄສທັດຂອງຄຣິສຕະຈັກໄຊສະຫວ່າງ. ຄຣິສຕະຈັກໄຊສະຫວ່າງກ້າວສູ່ການເປັນຄຣິສຕະຈັກເຂັ້ມແຂງຮອບດ້ານ. ມວນສະມາຊິກທຸກຄົນຮ່ວມຮັບໃຊ້ຕາມຂອງປະທານ ດ້ວຍຄວາມຊື່ນບານໃນງານພະມະຫາບັນຊາ. ຄຣິສຕະຈັກ ບັນດາອາຈານ ຢາກໃຫ້ພີ່ນ້ອງຮູ້ວ່າ ພີ່ນ້ອງທຸກທ່ານນີ້ບໍ່ໄດ້ແມ່ນສະມາຊິກທຳມະດາ, ແຕ່ຍາດພີ່ນ້ອງທຸກທ່ານນີ້ເປັນຄົນງານຂອງພະເຈົ້າ, ມີວຽກທີ່ພະເຈົ້າມອບໝາຍໃຫ້. ເໝືອນກັບຢູ່ໃນສວນເອເດນ, ຂະໜາດວ່າມີໝົດສູ່ອັນສູ່ແນວແລ້ວ, ພະເຈົ້າຍັງມອບວຽກໃຫ້ອາດາມເລີຍ. ເພາະສະນັ້ນ ວຽກໃນຄຣິສຕະຈັກຊຸມື້ນີ້ມີຫຼາຍວຽກ, ຕ້ອງການທ່ານທັງຫຼາຍນີ້ມີຊ່ອຍ, ທ່ານຍິງຊ່ອຍ, ທ່ານຊາຍຊ່ອຍ, ລູກຫຼານ ຄົນໜຸ່ມຊ່ອຍວຽກຊ່ອຍງານກັນ. ເຮົາເຮັດວຽກມີຄວາມຮັບຜິດຊອບ, ມີໜ້າທີ່. ພະເຈົ້າໃຫ້ເຮົາມີຊີວິດຢູ່ໃນຄົວເຮືອນຂອງພະອົງ ກໍມີຄວາມຮັບຜິດຊອບ ແລະ ມີໜ້າວຽກ. ແນ່ນອນ ພະເຈົ້າບໍ່ເປັນໜີ້ຜູ້ໃດ. ເມື່ອພະເຈົ້າຊົງມອບໝາຍວຽກງານໃຫ້ຜູ້ໃດແລ້ວ, ພະເຈົ້າຕຽມບຳເໜັດ, ຕຽມລາງວັນໄວ້ໃຫ້ຄົນນັ້ນ. ທ້າຍທີ່ສຸດແລ້ວ ເມື່ອພະເຢຊູເຈົ້າສະເດັດມາຄັ້ງທີສອງ, ເຮົາທຸກຄົນຈະເຂົ້າສູ່ການພິພາກສາ. ແຕ່ບັນດາຄົນທີ່ຢູ່ໃນພະເຈົ້ານີ້ຈະເຂົ້າສູ່ການພິພາກສາກ່ຽວກັບເລື່ອງການງານ, ວ່າໃຜໄດ້ເຮັດຫຍັງແດ່, ເຮັດຫຍັງແດ່, ແລ້ວພະອົງກໍມອບບຳເໜັດລາງວັນໃຫ້. ແຕ່ບັນດາຄົນທີ່ບໍ່ຍອມເຊື່ອຟັງ, ບໍ່ຍອມເຊື່ອ ຈະຕ້ອງເຂົ້າສູ່ການພິພາກສາກ່ຽວກັບເລື່ອງຊີວິດນິລັນດອນ. ພີ່ນ້ອງທັງຫຼາຍ, ຂ້ານ້ອຍຢາກຈະຈົບລົງບ່ອນນີ້. ເລື່ອງທີ່ແບ່ງປັນກັນມື້ນີ້ຄືເລື່ອງສວນເອເດນ. ພະເຈົ້າຊົງສ້າງສວນເອເດນ ແລະ ໃຫ້ອາດາມເອວາຢູ່ຫັ້ນ. ເໝືອນກັບພວກເຮົາທຸກຄົນ, ເມື່ອພະເຈົ້າໄດ້ສ້າງອານາຈັກຂອງພະເຈົ້າແລ້ວ, ພະເຈົ້າສ້າງຄຣິສຕະຈັກແລ້ວ, ພະອົງກໍບັນຈຸເຮົາເຂົ້າມາໄວ້ ໃຫ້ເຮົາໄດ້ມີວຽກເຮັດງານທຳ, ຊ່ອຍ ກັນເພື່ອຖວາຍກຽດແກ່ພະເຈົ້າ, ຮັກສາຄວາມສຳພັນກັບພະເຈົ້າ. ຫຼັງຈາກພວກເຂົາ ອາດາມກັບເອວານີ້ ບໍ່ໄດ້ຢູ່ໃນກະຕິກາແລ້ວ, ພະເຈົ້າກໍຍັງສະເດັດລົງມາຫາພວກເຂົາຢູ່, ແຕ່ວ່າພໍ້ກັນບໍ່ໄດ້ແລ້ວ, ເພາະຊີວິດຂອງພວກເຂົາເປັນຊີວິດທີ່ບໍ່ເຊື່ອຟັງ ແລະ ເຕັມໄປດ້ວຍຄວາມບາບ. ແລ້ວພະເຈົ້າກໍໄດ້ສ້າງທຸກສິ່ງໄວ້ ເພື່ອໃຫ້ເຮົາໄດ້ປະສົບການໃນການຈັດຕຽມຂອງພະເຈົ້າ. ອາກາດຫັນໃຈ, ດິນຟ້າອາກາດ, ອາຫານການກິນ, ຊີວິດເປັນຢູ່ໃນປະຈຳວັນ ຢູ່ໃນການດູແລການອວຍພອນຂອງພະເຈົ້າ. ເມື່ອເຮົາເຮັດຜິດເຮັດບາບ, ພະເຈົ້າກໍປົກປ້ອງເຮົາດ້ວຍວິທີຂອງພະອົງ. ເພາະສະນັ້ນ ຂໍນຳໃຫ້ພີ່ນ້ອງໄດ້ເຂົ້າໃຈພະເຈົ້າແດ່, ເຂົ້າໃຈຫົວໃຈຂອງພະເຈົ້າ, ເຂົ້າໃຈຄວາມຮັກຂອງພະເຈົ້າ. ພະອົງເຈດຕະນາດີກັບເຮົາ. ຖ້າພະອົງບໍ່ເຈດຕະນາດີນີ້ ຕາຍແລ້ວກໍຕາຍເລີຍຕິ, ໂຕໃຜໂຕມັນ. ເປັນຫຍັງພະເຢຊູ ໃນຂະນະທີ່ພະອົງບໍ່ໄດ້ເປັນຄົນບາບ, ພະອົງບໍ່ໄດ້ມີຄວາມຜິດບາບຫຍັງ, ແຕ່ພະອົງຍັງໄດ້ສະເດັດລົງມາເພື່ອວ່າຊ່ອຍເຮົາ. ໃນຂະນະທີ່ເຮົາເປັນຄົນຜິດບາບຢູ່ນັ້ນ, ພະອົງໄດ້ສະເດັດລົງມາຮັບສະພາບເປັນມະນຸດ ແລະ ຕາຍທີ່ເທິງໄມ້ກາງແຂນແທນຄວາມຜິດບາບຂອງເຮົາ. ຖ້າພະເຈົ້າບໍ່ເຈດຕະນາດີຕໍ່ເຮົາ, ຖ້າພະເຈົ້າບໍ່ຢາກຊ່ອຍເຮົາ, ພະອົງບໍ່ເຮັດແນວນັ້ນ. ຍ້ອນແນວນັ້ນ ເມື່ອເກີດບາງເຫດການເກີດຂຶ້ນໃນຄົວເຮືອນໃດໜຶ່ງ, ໃນຊີວິດຂອງຜູ້ໃດຜູ້ໜຶ່ງ, ຂໍໃຫ້ເຮົາໄດ້ຂອບຄຸນພະເຈົ້າ. ອັກຄະສາວົກໂປໂລຈຶ່ງບອກວ່າ, ຈົ່ງຮຽນຮູ້ທີ່ຈະຂອບຄຸນພະເຈົ້າໃນທຸກສິ່ງ. ອາແມນບໍ່ພີ່ນ້ອງ? ເນາະ, ຄ່ອຍໆເຕີບໃຫຍ່ນຳກັນຂຶ້ນ. ຢ່າປະຄຣິສຕະຈັກ, ຢ່າປະການອະທິຖານ, ຢ່າປະພະຄຳຂອງພະເຈົ້າ. ປຶກສາຫາລືພີ່ລ້ຽງ, ປຶກສາຫາລືບັນດາອາຈານຜູ້ປົກຄອງ. ມີຜູ້ນັ້ນມາເວົ້າ, ຜູ້ນີ້ມາເວົ້າ, ຄະນະນັ້ນມາເວົ້າ, ອາຈານນີ້ມາເວົ້າ, ມາແຕ່ຫັ້ນແຕ່ນີ້. ຂໍໃຫ້ທ່ານໄດ້ປຶກສາບຸກຄົນທີ່ຢູ່ໃນຄວາມຮັບຜິດຊອບຂອງທ່ານກ່ອນເນາະ, ພີ່ລ້ຽງຂອງເຮົາ, ບັນດາອາຈານຢູ່ໃນຄຣິສຕະຈັກຂອງເຮົາ, ວ່າຜູ້ນັ້ນຊັກຊວນເຮົາໄປຫັ້ນໄປນີ້, ເຮັດນັ້ນເຮັດນີ້ນີ້ ເໝາະບໍ່? ຖືກບໍ່? ພີ່ນ້ອງທັງຫຼາຍ, ເພື່ອປົກປ້ອງກັນແລະກັນເນາະ. ກະຢາກຈະຈົບຢູ່ບ່ອນນີ້, ຂໍເຊີນຮ່ວມໃຈກັນອະທິຖານ. ພະບິດາເຈົ້າ, ໂມທະນາຂອບພະຄຸນພະອົງສຳລັບພະຄຳຂອງພະອົງ ແລະ ຄວາມເຂົ້າໃຈທີ່ໝູ່ຂ້ານ້ອຍໄດ້ຮັບ ແລະ ຂໍພະເຈົ້າສືບຕໍ່ນຳພາອວຍພອນໃຫ້ໝູ່ຂ້ານ້ອຍຈື່ໄດ້, ນຳໄປໃຊ້ໄດ້ ແລະ ສອນຕໍ່ໄດ້ ແລະ ຂໍຊ່ອຍໃຫ້ພີ່ນ້ອງທຸກທ່ານໄດ້ຮັບພອນ, ໄດ້ມີປະສົບການໃນຄວາມຮັກຂອງພະເຈົ້າ. ພວກລູກສັນເສີນ ແລະ ຂອບຄຸນພະອົງ. ອະທິຖານຢ່າງນີ້ເພື່ອກັນ, ອວຍພອນກັນ ດ້ວຍໃຈຂອບພະຄຸນໃນນາມພະເຢຊູເຈົ້າ. ອາແມນ.